ໂອ້ຍ ບ່າວນົງ ພໍ່ແມ່ພີ່ນ້ອງ ດີອົກດີໃຈ ດີໃຈແຮງຕັ້ງແຕ່ອ້າຍເພິ່ນແຊັດມາ ພໍ່ແມ່ພີ່ນ້ອງ. ສະບາຍດີເດີ ໂດຍ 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 ສະບາຍດີ. ຫາກະມາເທື່ອແລກຄືກັນເນາະ. ໂດຍ ໂອ້ ມາບ້ານນີ້ບໍ່? ໂດຍ ມາບ້ານນີ້ແຫຼະ. ຫຼາຍເທື່ອຢູ່ໃດ໋. ໂອ້ ແຕ່ວ່າປີກ່ອນໆພຸ້ນ. ໂອ້ ໂດຍ ໂດຍ ມາຫານ້ອງຄົນໜຶ່ງຢູ່ໃດນີ້. ໂອ້ ນ້ອງຂວັນ ນ້ອງຂວັນ. ໂດຍ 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 ຂວັນ ເພິ່ນຢູ່ເຮືອນບໍ່ພໍ່? ໂອ້ ໂອ້ຍ ຕາດີຕົນເດ້. ດຽວຮັບຊ່ອຍບໍ່ນີ້? ເອົາ ໄປ ໄປ ໄປ. ໂດຍ ສະບາຍດີ. ໂດຍ ສະບາຍດີ. ວ່າຊິມາຮັບຊ່ອຍຢູ່ເດີ ເປັນເພິ່ນ. ກໍເລີຍ ອັນນີ້ລູກສາວ. ຊື່ນົກ ລູກສາວ. ລູກສາວ. ລູກສາວ ລູກຫຼ້າ ລູກຫຼ້າ. ຜູ້ຍ່າງນະບໍ່ແມ່ນ. ບໍ່ ໄປໄທ ໄປໄທ ເສຍເລີຍ ເສຍເລີຍ. ໂອ້ ເຖົ້າແນວນີ້. ຈັກປີແລ້ວຊັ້ນ? ໂອ້ ໄປຕັ້ງແຕ່ປີ 2001 ປີ 2001. ປ້າ ເດ້ ຄົນໃນບ້ານນີ້ບໍ່ໄດ້ໄປ ໄປຜູ້ດຽວ. ເຮັດຫຍັງຢູ່ນໍ? ມ້ຽນບໍ່? ຜົວຍັງທັນມາແຕ່ນາບໍ່? ໂດຍ ເອົາ ເອົາ ເອົາ. ສະບາຍດີເດີ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ ຕອນແລງໆ ມື້ນີ້ມາເບິ່ງການໃຊ້ຊີວິດຂອງນ້ອງນົກ ພໍ່ແມ່ພີ່ນ້ອງ. ໂອ້ ເຫັນວ່າເພິ່ນມາເອົານ້ຳວ່າຊັ້ນ. ພີ້ ສາວທອງແກ້ວເພິ່ນເອົານ້ຳ. ນ້ຳນີ້ມາເອົາຢູ່ເພິ່ນເນາະ. ໂດຍ. ໂອ້ຍເນາະ ເຕັມມັນນັ້ນຊິໄຫວບໍ່? ເປີດແລ້ວແມ່. ໂອ້ ຄາວດຽວເຕັມເລີຍເດ້ພໍ່ແມ່ພີ່ນ້ອງ. ຊິຫາບເອົາເລີຍບໍ່? ຫາບເອົາ. ໂອ້ຍ ຕາຍແລ້ວແມ່ຂ້ອຍ ໄຫວຢູ່ບໍ່ແຫຼະ? ໄດ້ ເອົາປັດເດີ. ໂຕ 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 ທີ່ຈິງແມ່ມ່ານເພິ່ນບໍ່ໃຫ້ຫາບໜັກ ບໍ່ໃຫ້ແບກຫາມສາມລໍ້ເດ້. ໂອ້ ໂອ້ຍ ຕາດີຕົນເດ້. ດຽວຮັບຊ່ອຍບໍ່ນີ້? ເອົາ ໄປ ໄປ ໄປ. ໂດຍ ສະບາຍດີ. ໂດຍ ສະບາຍດີ. ວ່າຊິມາຮັບຊ່ອຍຢູ່ເດີ ເປັນເພິ່ນ. ກໍເລີຍບໍ່ໄດ້ຮັບ. ເພິ່ນຍັງແຂງແຮງເພິ່ນນະ ບໍ່ເຈັບຫຼັງ ເຈັບແອວດອກ. ຄັນໜັກຫຼາຍກໍ ຫ້ວຍ ກໍບໍ່ຕ້ອງໃສ່ເຕັມເດີ ຢ້ານຄືກັນເດ້. ໂຕ ຜົວເພິ່ນກໍໄປເຜົາຖ່ານຢູ່ນາ ຍັງທັນມາ ໄປເພິ່ນເນາະ. ທາງນີ້ກໍເປັນພໍ່ເດ້ເນາະ. ເປັນພໍ່ເພິ່ນ. ໂດຍ ສະບາຍດີເດີພໍ່ ສະບາຍດີ. ໂດຍ ໂດຍ ແມ່ເດ້? ໂອ້ ທາງນີ້ເປັນແມ່ຂອງ ໂດຍ ແມ່ຂອງນ້ອງນົກ. ໂດຍ ສະບາຍດີແມ່. ລູກສາວບໍ່ອັນນັ້ນ? ອັນນັ້ນບໍ່ໄດ້. ຮະ? ໂອ້ ອັນນີ້ລູກສາວ. ລູກສາວ. ລູກສາວ. ລູກສາວ ລູກຫຼ້າ ລູກຫຼ້າ. ຜູ້ຍ່າງນະບໍ່ແມ່ນ. ບໍ່. ນີ້ແຫຼະລູກ ນີ້ແຫຼະແມ່ຂອງເພິ່ນ ແມ່ຂອງນ້ອງນົກ. ອັນນີ້ກໍຄືຫຼານເນາະ. ຫຼານ. ໂອ້ ຫຼານກໍມີ. ເຈົ້ານັ້ນແຫຼະຫຼານເນາະ. ກໍ ທີ່ລົດຕູ້ ທີ່ລົດຕູ້ກໍມີຍັດລົດຕູ້. ອ້າວ ປາຄັນເລີຍ. ນ້ອງນົກເພິ່ນນີ້ກໍບໍ່ມີບ່ອນຢູ່ບ່ອນເຊົາເນາະ. ມາຢູ່ນຳພໍ່ກໍໄດ້ມາຢູ່ກະຕ໊ອບນ້ອຍໆເນາະ. ໂດຍ ໂອ້ ໂດຍ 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 ມີໝ່ອງຢູ່. ລູກຊາຍລົງຕາງບັດນີ້. ໂອ້ ລົງມາຢູ່ນຳຄອຍ. ໂດຍ ເລີຍໄດ້ຍິນເຂົາວ່າມີຜູ້ນັ້ນແນວນີ້ແບບນີ້ແລ້ວ. ໂດຍ ເລີຍລົງຈາກຄອຍອັນນີ້ນັ້ນ ລົງຢູ່ນີ້. ໂອ້ ຢູ່ນາກໍລູກ ລ້ຽງລູກຊາຍແລ້ວ ຜູ້ນັ້ນ ຜູ້ນີ້ ໄປຢູ່ນາກໍຢູ່ນຳລູກຊາຍອີກຜູ້ໜຶ່ງ. ເຈົ້າ. ໂອ້ ບໍ່ແມ່ນວ່າຢູ່ຖຽງນາເຈົ້າຂອງບໍ່ ຢູ່ນຳເຂົາອີກ. ອ້າຍນ້ອງກັນ. ໂດຍ. ມັນຫຼາຍຄົນເດ້ຢູ່ຖຽງນາຄັນເນາະ. ມາຢູ່ບ້ານກໍຍັງມາຢູ່ຫຼາຍຄົນອີກຢູ່. ເພິ່ນກໍເລີຍຢາກລົງເຮືອນຕ່າງ. ໂດຍ ໂດຍ ໂດຍ. ແມ່ນີ້ມີລູກຈັກຄົນ? ຈັກຄົນລະ ລະ ກ່ອນແມ່ເຍຍ ເສນາ ຜູ້ນີ້ແຫຼະ ກ່ອນ ກ່ອນເຈົ້ານັ້ນແຫຼະ. ຍິງຫັ້ນສາມ ຍັງສາມຄົນ ແມ່ຍິງຫັ້ນ. ໂອ້ ຜູ້ຍິງສາມ. ໄປ ໝູ່ວ່າໄດ້ຫັ້ນ ໄປລະເສຍເລີຍ ເທົ່ານີ້. ຍັງ ເສຍຈັ່ງໃດ? ເສຍຊີວິດ ຫຼືເສຍໄປເລີຍ? ສາມຄົນລູກ. ໂອ້ ໄປໄທພຸ້ນແລ້ວ. ໄປໄທ. ໄປໄທ. ເສຍເລີຍ. ເສຍເລີຍ. ໂອ້ ເທົ່ານີ້. ຈັກປີແລ້ວຊັ້ນ? ໂອ້ ໄປຕັ້ງແຕ່ປີ 2001. ປີ 2001. ໂດຍ. ອໍ ຄົນໃນບ້ານນີ້ບໍ່ໄດ້ໄປ ໄປຜູ້ດຽວ. ເອື້ອຍນ້ອງນົກນີ້ ໄປໄທແລ້ວກໍຫາຍໄປເລີຍ ບໍ່ໄດ້ກັບມາອີກເທື່ອ. ຜູ້ໜຶ່ງກໍເອົາຜົວແຂວງອຸດົມໄຊ ຜູ້ໜຶ່ງນະ. ໂອ້ ໂດຍ ໂດຍ ຜູ້ໜຶ່ງຢູ່ແຂວງອຸດົມໄຊ ອຸດົມໄຊ ໄດ້ຜົວຢູ່ພຸ້ນ. ໂດຍ. ໂອ້ ສະແດງວ່າເພິ່ນກະ ທາງພຸ້ນກໍຢູ່ດີມີແຮງແດ່ເນາະ. ສະແດງວ່າມີແຕ່ລູກຫຼານນີ້ທີ່ລຳບາກກວ່າໝູ່. ລຳບາກ ລຳບາກ ລຳບາກ. ໂອ້ ລູກຄົນນີ້ກໍລຳບາກກັບລູກກົກຫັ້ນ. ໃຜໄດ້ລຳບາກກໍເທົ່າກັນແນວໜຶ່ງ. ໂອ້ ອັນແມ່ອາມິກກໍເປັນລູກຂອງແມ່ນີ້ບໍ່? ໂດຍ. ໂອ້ ແລ້ວຕໍ່ແມ່ກົກແລ້ວນະ. ໂດຍ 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 ໂດຍ. ກົກແລະອັນນັ້ນ. ໂອ້ຍເນາະ. ໂດຍ ໂດຍ. ເອົ້າ ດຽວຊິໄປຖາມເພິ່ນກັນເດີ ໄປເບິ່ງເພິ່ນເຮັດຫຍັງ ເຮັດຢູ່ເຮັດກິນ ຖ້າຜົວເລີຍເພິ່ນເຮັດຈັ່ງໃດ. ມື້ນີ້ກໍເລີຍ ໂອ້ຍ ບ່າວນົງ ເພື່ອນພີ່ນ້ອງ ດີອົກດີໃຈ ດີໃຈແຮງ ຕັ້ງແຕ່ອ້າຍເພິ່ນແຊັດມາ ເພື່ອນພີ່ນ້ອງ. ສະບາຍດີເດີ. ໂດຍ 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 ໂດຍ. ໂດຍ ສະບາຍດີ. ຫາກະມາເທື່ອແລກຄືກັນເນາະ. ໂດຍ. ໂອ້ ບໍ່ ມາບ້ານນີ້ບໍ່? ໂດຍ ມາບ້ານນີ້ແຫຼະ. ຫຼາຍເທື່ອຢູ່ແຫຼະ. ໂອ້ ແຕ່ວ່າປີກ່ອນໆພຸ້ນ. ໂອ້ ໂດຍ ໂດຍ. ມາຫານ້ອງຄົນໜຶ່ງຢູ່ໃນນີ້. ໂອ້ ນ້ອງຂວັນ ນ້ອງຂວັນ. ໂດຍ ໂດຍ ໂດຍ. ຂວັນ ເພິ່ນຢູ່ເຮືອນບໍ່ພໍ່? ໂດຍ ໂດຍ. ບໍ່ຮູ້ຄືກັນເນາະ ບໍ່ໄດ້ມາດົນ. ຢ່າດອກ ຄັນວ່າຢູ່ແລ້ວຊິໄປຢ້ຽມເພິ່ນຢູ່ຕອນແລງກໍໄດ້ ຕອນແລງ. ໂດຍ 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 ໂດຍ. ເຄີຍມາສອງເທື່ອ ສາມ ອໍ ສາມເທື່ອຫຼືສີ່ເທື່ອນີ້ແຫຼະນະ. ໂດຍ ໂດຍ ໂດຍ. ແຕ່ວ່າດົນໆ ດົນໆມາເທື່ອເນາະ. ດົນໆມາເທື່ອ. ພໍດີອ້າຍເພິ່ນກະເຫັນໃນເພຈຂອງບ່າວນົງ ໃຫ້ເພິ່ນ ແມ່ນ ເພິ່ນກໍເລີຍຕິດຕາມມາ ບ່າວນົງກໍໄດ້ບອກບ້ານບອກຄັກແນ່ ກໍດີອົກດີໃຈ ແລະເຫັນອ້າຍເພິ່ນມາກໍ ໂອ້ ເປັນຄວາມຫວັງອີກເທື່ອໜຶ່ງເນາະ. ພໍດີທາງບ່າວລີກໍວ່າຊິມາເບິ່ງບ່າວຍາວ. ໂດຍ. ເຫັນນຳຄລິບບ່າວແສນນະ ມັນ ໂດຍ ໂດຍ ໄດ້ມາທາງນີ້ແຫຼະນະ ບັງເອີນເຫັນຄລິບເຈົ້າໃນ ເຫັນໃນເພຈ. ໂດຍ. ເຫັນຄອບຄົວນີ້ແຫຼະ ກໍເລີຍຖາມວ່າມັນຢູ່ໃກ້ຫຼືໄກນະ. ໂດຍ. ກໍເຄີຍໄດ້ມາທາງນີ້ແຫຼະ ກໍເລີຍວ່າມາເບິ່ງນຳ. ຕອນນີ້ກໍປະມານ 4 6 ໂມງແລ້ວ ແຕ່ວ່າອ້າຍເພິ່ນກໍຍັງຢູ່ຈົນຮອດຄ່ຳຈົນມືດໄດ້. ໄດ້ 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 ບໍ່ຢ້ານ. ໂດຍ ເອົາ ຂອບອົກຂອບໃຈອ້າຍເດີ. ໂດຍ ໂດຍ ດຽວຊິໄປຖາມທາງນ້ອງເພິ່ນ. ໂດຍ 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 ໂອເຄ ໄປເບິ່ງກ່ອນ. ໂດຍ ໄປພີ່ນ້ອງ ອັນນີ້ກໍຄື ນີ້ໄປພີ່ນ້ອງ ໜຶ້ງເຂົ້າເປົ່າໄຟຖ້າຜົວນີ້ແລ້ວ ຜົວເພິ່ນກໍໄປເຜົາຖ່ານຢູ່ນາພຸ້ນເດ້ພີ່ນ້ອງເອີຍ. ໄປແຕ່ວ່າຂະໜາດວ່າແມ່ມ່ານໄດ້ພີ່ນ້ອງນີ້ ໂອ້ໂຕ ພຸ້ນເຄື່ອງເພິ່ນກໍເຕັມໄປພີ່ນ້ອງ. ມື້ນີ້ພໍດີບ່າວນົງກະເອົາມາໃຫ້ເພິ່ນ ຊິໄດ້ນອນກັນຈັ່ງໃດບາດນີ້ ມີເຄື່ອງເດ້ ມີເຄື່ອງຫຼາຍ ໝ່ອງນອນເພິ່ນໜ້ອຍ. ສະບາຍດີລະ. ສະບາຍດີ ສະບາຍດີ ສະບາຍດີຫຼອຍ. ສະບາຍດີ. ເປັນຕາແພງບໍ່ເປັນນະ. ຊື່ຫຍັງເກາະ? ຊື່ຈັນດີ. ຈັນດີ. ອາຍຸຈັກປີ? ລືມ ລືມແລ້ວ 7 ປີເນາະ. ໂດຍ 7 ປີ. ເບິ່ງແມ່ເພິ່ນນີ້ກະ ພີ່ ເຮັດຫຍັງຢູ່ນໍ? ມ້ຽນບໍ່? ຜົວຍັງທັນມາແຕ່ນາບໍ່? ໂດຍ. ເອົາ ມ້ຽນປັດ ມ້ຽນມັດປັດກວາດ ຕຽມຜົວມາແຕ່ນາ ເຮັດຢູ່ເຮັດກິນຖ້າເພິ່ນເນາະ. ໂດຍ. ດີໆໆ ບໍ່ເມື່ອຍບໍ່ ເຮັດວຽກໄປນຳນີ້? ທ້ອງກະທ້ອງແກ່ແລ້ວ ບໍ່ເມື່ອຍບໍ່? ເມື່ອຍແລ້ວ. ຄ່ອຍເຮັດໄປ ຄ່ອຍຫາຍໃຈໄປໄດ໋. ໂອ້ຍ. ຂ້ອຍເຫັນ ຂ້ອຍເປັນຕາ ປາດໂທ້ ເມື່ອຍ ເມື່ອຍແທນເລີຍພີ່ນ້ອງ. ເຫັນເພິ່ນຫາບນ້ຳເມື່ອກີ້ຫັ້ນນະ ໂອ້ຍ ບໍ່ແມ່ນຕ້ອງເວົ້າເລີຍພີ່ນ້ອງ ຄົນທຳມະດາ ຄືກັບເພິ່ນວ່າແຫຼະ ຖ້າຢາກຮູ້ວ່າທ້ອງໜັກ ໜັກທ້ອງສ່ຳໃດ ເອົາໝາກພ້າວມາມັດໃສ່ທ້ອງ ແລ້ວກໍຊິຮູ້ວ່າຄວາມທຸກຂອງແມ່ນີ້ມັນຊິສ່ຳໃດ ກ່ອນຊິໄດ້ລູກອອກມາຈັກຄົນໜຶ່ງນີ້ ຄວາມທຸກນີ້ ໂອ້ ໜັກທ້ອງ ໜັກລູກໃນທ້ອງຕັ້ງ 9 ເດືອນພຸ້ນ. ປານນັ້ນລູກບາງຄົນເກີດມາກໍຍັງບໍ່ເປັນຄູ່ເປັນຄົນ ພີ່ນ້ອງ. ຕ້ອງມາເບິ່ງຄວາມລຳບາກຕອນນີ້ແຫຼະ. ນີ້ ຕອນແມ່ເພິ່ນທ້ອງໃຫຍ່ທ້ອງແກ່ ລຳບາກສຸດໆເນາະເອື້ອຍເນາະ ເນາະນ້ອງ. ໂອ້ຍ ນີ້ເຂົ້າບໍ່? ໂດຍ ຈົນແຫ້ງເນາະ. ແຫ້ງແຕ່ໝ່ອງນັ້ນແຫຼະເນາະ. ໂດຍ ຫຸງໜ້ອຍໜຶ່ງ ອຸ່ນໄປນຳບໍ່? ໂດຍ ເຄື່ອງຫຼາຍປານນີ້ ຊິໄດ້ນອນຢູ່ບໍ່ບາດນີ້? ເຄື່ອງເຕັມຫ້ອງແລ້ວ. ໄດ້ນອນແລ້ວ ຊິນອນຢູ່ໃສ? ເອົາເຂົ້າເອົາໄວ້ຢູ່ເທິງເຮືອນແມ່ກໍໄດ້. ມື້ໜ້າມື້ໃນກໍບໍ່ເປັນຫຍັງດອກ. ແຕ່ວ່າເອົາໄວ້ເບິ່ງນີ້ກໍໄດ້. ຢ້ານຝົນຕົກແຫຼະພີ່ນ້ອງ. ແຕ່ມື້ນີ້ຄືຊິລົມໆແດ່ເນາະ. ໂດຍ ທັງລົມແດ່ ທັງອັນນີ້ແດ່ພີ່ນ້ອງ ຢ້ານແຕ່ຝົນ. ຄັນຝົນຕົກຊິໄປນອນໃສແຫຼະ? ຢູ່ຕາລາງພໍ່ນີ້. ຢູ່ຕາລາງພໍ່ນີ້ເນາະ. ໂດຍ ໂດຍ ໂອ້ຍ ເຊົ້າຕົກກະໄປນອນ ມານອນອີກ. ເພິ່ນວ່າຄັນຝົນຕົກກໍຊິແລ່ນເຂົ້າຕາລາງພຸ້ນແຫຼະ ປົກເຄື່ອງໄວ້ພີ່ເນາະ. ໂດຍ ເຂົ້າສານນີ້ເຮົາບໍ່ໄດ້ເອົາໄປ. ຄັນເຂົ້າສານກໍແບກໄປນຳ. ໂດຍ ຄັນຍາມໜາວນີ້ຄັກຢູ່ແບບນີ້ ອຸ່ນໆເລີຍເນາະ. ໂດຍ ແຕ່ຍາມນີ້ຍາມຮ້ອນນີ້ແຫຼະພີ່ນ້ອງເອີຍ. ນີ້ສະພາບເຮືອນກໍຫຼາຍຄົນທັກທ້ວງວ່າ ມັນແມ່ນຈິງ ມັນແມ່ນແທ້ ກະເບິ່ງເອົາຕາມວິດີໂອນີ້ພີ່ນ້ອງ. ເພິ່ນກໍຕິດຖະໜົນເລີຍນີ້ ເຮືອນເພິ່ນກໍຕິດຖະໜົນ ຕິດທາງວ່າຊັ້ນເຖາະ. ຕິດທາງ ໃຄແນ່ແຕ່ບ່າວລີເພິ່ນມື້ນີ້ມາ ບ່າວນ້ອງກໍດີອົກດີໃຈເດ້. ໂອ້ຍ ໃຫ້ເພິ່ນມາຫາ ເພາະວ່າກໍຊິໄດ້ໃຫ້ຊ່ອຍນ້ອງເພິ່ນນີ້ແຫຼະ ໃຫ້ພີ່ນ້ອງດີຕົນສົງສານ. ໃນໝູ່ບ້ານນີ້ກໍຈັ່ງຊີ້ແຫຼະພີ່ນ້ອງນີ້ ບັນຍາກາດໂອ່ງໂລ່ງ ອ້າວ ແບບວ່າມີແຕ່ເຮືອນແບບເຮືອນໄມ້ ເຮືອນຜາໄມ້ ຜາໄມ້ກະຈາດແຫຼະພີ່ນ້ອງ. ບໍ່ໄດ້ມີອີ່ຫຍັງໃດທາງນີ້. ເດີນໄກໆກໍຊິເຫັນຫຼັງເຮືອນດິນແດ່ ເຮືອນກໍ່ແດ່. ສ່ວນຫຼາຍກໍຊິເປັນເຮືອນໄມ້ເບິດແຫຼະພີ່ນ້ອງ. ນີ້ນະ ເຮືອນແມ່ເພິ່ນ ເຮືອນແມ່ນີ້ກະ ພໍ່ແມ່ກໍບໍ່ຄ່ອຍໄດ້ຢູ່ ຢູ່ນາເບິດແຫຼະພີ່ນ້ອງ. ມີແຕ່ລູກຊາຍເພິ່ນຢູ່. ໂຕ ນີ້ແຫຼະຊີວິດຂອງນ້ອງນ້ອຍ ເອີ ນ້ອງນົກ. ຊີວິດຂອງນ້ອງນົກ. ຫຼານບໍ່ນີ້? ອັນນີ້ຫຼານ ລູກອ້າຍ ລູກອ້າຍ. ລູກເມືອນຳ. ປົກກະຕິເພິ່ນຢູ່ນາ. ໂດຍ ຢາກເຂົ້າກ້ອງ ຢາກເຂົ້າກ້ອງ. ໂດຍ ຢາກໄປເອົາລູກກັນ. ຄືດີແທ້ ໄດ້ເຂົ້າກ້ອງແລ້ວເດ້ບັດນີ້. ບັດໃຫຍ່ຂຶ້ນມາເບິ່ງເດີ ເບິ່ງຢູ່ໃນກ້ອງເດີ. ໂດຍ ໄປ ເປັນຕາແພງໄປພີ່ນ້ອງເນາະ ຈັນດີ. ຄືບໍ່ໃສ່ເສື້ອໃຫ້ເພິ່ນແດ່? ເຈົ້າຄືບໍ່ໃສ່ເສື້ອງາມໃຫ້ເພິ່ນແດ່ຊັ້ນ? ມື້ໜ້າຕ້ອງໃສ່ໃຫ້ຂ້ອຍເບິ່ງເດີ ເສື້ອໂຕດຳໆຍາວໆນະ. ໂດຍ ທາງແມ່ເຈົ້ານຳແຫຼະເດີ ບອກແມ່ເຈົ້ານຳແດ່ ໃສ່ເສື້ອຍາວໆ ເສື້ອສຳລັບຄົນທ້ອງ. ຜູ້ໃຫ້ກໍຊິດີໃຈ ໃສ່ເກີບນຳເດີ. ເພິ່ນກໍໃສ່ເກີບໄດ້ຢູ່ບໍ່? ໃສ່ໄດ້. ລືມໃຫ້ອ້າຍເຈົ້ານຳເນາະ ໃຫ້ຫຼາເນາະ ເກີບໃຫ້ເພິ່ນໃສ່ ໃສ່ໃຫ້ເພິ່ນແດ່. ເສື້ອທີ່ເພິ່ນໃຫ້ກໍໃສ່ໃຫ້ເພິ່ນເບິ່ງໂລດ ບໍ່ຕ້ອງເກັບໄວ້. ໄປພີ່ນ້ອງ ມື້ໜ້າໃສ່ເສື້ອງາມໆໃຫ້ເບິ່ງເດີ ມື້ອື່ນເດີ. ໃສ່ເສື້ອງາມໆໃຫ້ເບິ່ງ ອາບນ້ຳອາບທ່າໄດ້ໃສ່ເສື້ອງາມນອນບາດນີ້. ຊື່ຫຍັງລອຍ? ຊື່ລອຍ. ຮະ? ຊື່ລອຍ. ຊື່ຫຍັງ? ຊື່ນ້ຳມົນ. ນ້ຳມົນ. ຊື່ນ້ຳມົນ. ນ້ຳມົນຄົນດີຕົວນີ້. ນ້ຳມົນຄົນງາມໄປພີ່ນ້ອງ. ກຳລັງໜຶ້ງເຂົ້າ ຂໍອະໄພໄປພີ່ນ້ອງ. ເອົ້າ ບ່າວນົງກໍຊິໃຫ້ເບິ່ງບັນຍາກາດສ່ຳນີ້ກ່ອນເດີ ພໍ່ແມ່ປ້າລຸງ ເບິດສູ່ຄູ່ສູ່ຄົນ ກໍຊິໄດ້ ໄດ້ອຳລາພາຈາກພຽງເທົ່ານີ້ກ່ອນ. ບັນຍາກາດຕອນແລງເພິ່ນກໍກຳລັງໜຶ້ງເຂົ້າກໍ່ໄຟຖ້າຜົວ ເພື່ອໃຫ້ຜົວກັບມາກໍຊິໄດ້ກິນເຂົ້າເລີຍ ພໍ່ແມ່ພີ່ນ້ອງ. ແນມກ້ອງໃຫ້ແດ່ ໜຶ່ງ ສອງ ໂອເຄ. ເອົາ ໄປພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ປ້າລຸງເບິດສຸຂູທຸກຄົນ. ເປັນຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ຝາກຮັບຊົມຕັ້ງແຕ່ຕົ້ນຈົນຈົບ ແລ້ວກໍຝາກແຊເພື່ອເປັນສະພານບຸນໃຫ້. ຂອບພະຄຸນຫຼາຍໆເດີ ພໍ່ແມ່ປ້າລຸງເບິດສຸຂູທຸກຄົນ. ຂອບພະຄຸນຄັບ.